ໂອ້ ມາແຕ່ ເອົາ ສະບາຍດີທຸກຄົນ ສະບາຍດີເດີ. ດຽວນີ້ບ່າວຄຸຍມາຮອດຢູ່ທີ່ໝູ່ບ້ານທ່າແດງທຸກຄົນ. ບ້ານທ່າແດງນີ້ຈະເປັນພີ່ນ້ອງຊົນເຜົ່າຕຣີຄືເກົ່ານະ. ນີ້ເຫັນທຳມະຊາດຢູ່ທາງຫຼັງນີ້ ຈະເປັນພູຜາປ່າໄມ້ ແລ້ວກະພູສູງທຸກຄົນ. ເປັນພູຫີນໄດ໋. ເອົາ ຕິດຕາມໄປນຳກັນ ບັນຍາກາດຢູ່ທີ່ໝູ່ບ້ານເຂົາເຈົ້າທຸກຄົນ. ນີ້ ບ່າວຄຸຍຊິພາພີ່ນ້ອງມາເບິ່ງ ແລະ ຮັບຊົມບັນຍາກາດ. ປາດໂທ້ ນີ້ ໂອ້ໂຫ ເປັນຄັ້ງແລກທີ່ບ່າວຄຸຍໄດ້ມາ ແລ້ວກະຮູ້ສຶກວ່າຜ່ອນຄາຍ ແລະ ດີໃຈທີ່ໄດ້ມາໃນໝູ່ບ້ານນີ້ທຸກຄົນ. ໄດ້ເຫັນທຳມະຊາດ ແລ້ວກະທິວທັດງາມໄດ໋. ນີ້ເຫັນ ປາດໂທ້ ເບິ່ງພູຕົວນັ້ນ ໂອ້ໂຫ ບໍ່ຮູ້ວ່າຊິຂຶ້ນໄປໄດ້ຫຼືບໍ່ພູຕົວນັ້ນ. ບ່າວຄຸຍກະຮູ້ສຶກວ່າຢາກຂຶ້ນໄດ໋ ຖ້າວ່າຂຶ້ນໄປໄດ້. ບ້ານສວນ ສະບາຍດີ ສະບາຍດີ. ເອົາ ທຸກຄົນ ນີ້ຄືເຮືອນຊານບ້ານຊ່ອງເຂົາເຈົ້າ ໝູ່ບ້ານຢູ່ຫຸບເຂົາໄດ໋ທຸກຄົນ. ທາງນັ້ນກໍຈະເປັນພູຜາປ່າໄມ້ ພູສູງອີ່ຫຼີໄດ໋. ແລ້ວກໍທາງນີ້ກໍຄືໝູ່ບ້ານເຂົາເຈົ້າເລີຍ ນີ້ເຫັນບໍ່? ເອົາ ເບິ່ງນີ້ ທິວທັດທຳມະຊາດຢູ່ທີ່ໝູ່ບ້ານເຂົາເຈົ້າທຸກຄົນ. ເພິ່ງເຄີຍເຫັນ. ເອົາ ເຮົາຊິເລາະໄປທາງນີ້ນະທຸກຄົນ. ນີ້ ປາດໂທ້ ນີ້ຄືສວນຜັກຄົນຊາວບ້ານເຂົາເຈົ້າ. ເຮືອນຊານບ້ານຊ່ອງເຂົາເຈົ້ານີ້ກໍຈະມີເຮືອນແບບຊົງເດີມໄດ໋ທຸກຄົນ ຍັງມີຫຼາຍ. ນີ້ ເບິ່ງ ອັນນີ້ກໍຈະເປັນເຮືອນຄົວ. ໜ້າຈະເປັນສອງຄອບຄົວໄດ໋ຢູ່ນີ້. ສະບາຍດີ ສະບາຍດີ. ນີ້ເຫັນບໍ່? ປາດໂທ້ ບັນຍາກາດດີ ສະບາຍດີ. ຈັກມື້ແລ້ວເຮັດນີ້? ມື້ໜຶ່ງ ມື້ໜຶ່ງ. ໂອ້ ມື້ໜຶ່ງໄດ້ສອງອັນເລີຍບໍ່? ໄດ້ສອງອັນ. ປາດໂທ້ ເຮັດໄວແທ້ນີ້. ເອົາໆ ທຸກຄົນ ເຮັດຂາຍບໍ່ນີ້? ວ້າ ເຮັດໃສ່ໄກ່ນີ້. ໂອ້ ເຮັດເອງເນາະ. ເຮັດເອງ. ອັນນີ້ຈະເປັນຄອກໄກ່ເດ້ທຸກຄົນ. ໂອ້ ນີ້ເພິ່ນເຮັດ ໂອ້ ເຮັດຂາຍກໍຂີ້ຄ້ານເດ້ນີ້. ໂດຍ ມື້ໜຶ່ງນີ້ໄດ້ສອງອັນເລີຍທຸກຄົນ. ເພິ່ນເຮັດໄວໄດ໋ຊິ. ໂອ້ໂຫ ເອົາຫຍັງນີ້ ໄມ້ພຸງບໍ່ນີ້? ໄມ້ພຸງເນາະ. ໂອ້ ໄມ້ພຸງນີ້ຍັງມີຫຼາຍບໍ່ຢູ່ບ້ານເຮົາ? ບໍ່ໄດ້ຫຼາຍເດ້ ພຸ້ນ ໂອ້ ໄປເອົາແຕ່ພູພຸ້ນໄດ໋ທຸກຄົນ. ນີ້ ຂຶ້ນໄປໄຮ່ແລ້ວນັ້ນກໍໄດ້ແລ້ວໄມ້ພຸງ. ໂອ້ໂຫ ອັນນີ້ທຸກຄົນ ເພິ່ນໄດ້ສອງອັນມື້ນີ້ ເຮັດໄວເນາະ. ໂດຍ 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 ໂດຍ. ອັນນີ້ບ້ານທ່າແດງບໍ່? ບ້ານທ່າແດງ. ໂດຍ ໂດຍ. ມີຈັກຫຼັງຄາເຮືອນຢູ່ບ້ານທ່າແດງ? ໄດ້ 30. 30 ໂອ້ 30 ຫຼັງຄາເຮືອນທຸກຄົນ ບ້ານທ່າແດງນີ້. ໂອ້ ດຽວບ່າວຄຸຍຊິເລາະໝູ່ບ້ານເຂົາເຈົ້າໃຫ້ພີ່ນ້ອງໄດ້ຮັບຊົມ. ອາຊີບເຮັດຫຍັງຢູ່ໝູ່ບ້ານທ່າແດງນີ້? ເຮັດນາບໍ່ ຫຼືວ່າເຮັດໄຮ່? ເຮັດໄຮ່ ເຮັດໄຮ່. ໂດຍ ໂດຍ ໂດຍ. ຄົນຊາວບ້ານເຂົາເຈົ້າກໍຈະເຮັດໄຮ່ ແລ້ວກະເຮັດນານຳ ຫຼືວ່າບໍ່ມີເລີຍນາ? ບໍ່ມີ ບໍ່ມີ. ໂດຍ ໂດຍ. ເຮັດສວນມັນຕົ້ນເນາະ. ບໍ່ຢາກເຮັດ. ບໍ່ມີບ່ອນຢາກເຮັດ. ໂອ້ ບໍ່ມີເນື້ອທີ່ເຮັດນາເນາະ. ໂດຍ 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 ໂດຍ. ມີແຕ່ພູນີ້ ມັນເຕັມແຕ່ພູໄດ໋ ໝູ່ບ້ານເຂົາເຈົ້າ. ວ້າ ນີ້ໆ ເຂົາເຈົ້າບໍ່ມີເນື້ອທີ່ເຮັດນາ ມີແຕ່ເນື້ອທີ່ເຮັດໄຮ່ທຸກຄົນ. ມັນຕົ້ນໄດ້ເຮັດບໍ່? ມັນຕົ້ນບໍ່? ຕົ້ນກໍປູກປະມານສອງສາມຫຼັງຄາເຮືອນນັ້ນແຫຼະ. ໂອ້ ບາງຄົນກໍເຮັດ ບາງຄົນກໍບໍ່ເຮັດເນາະ. ຜູ້ມີດິນແລ້ວເຮັດ. ໂອ້ ຄັນວ່າຜູ້ມີດິນກໍເຮັດມັນຕົ້ນນຳ ຖ້າວ່າບໍ່ມີກໍມີແຕ່ເຮັດໄຮ່ເນາະ. ແມ່ນ. ໂດຍ ໂດຍ ໂດຍ. ເອົາໆ ເອົາ ຂອບໃຈເດີ ຊິເລາະໝູ່ບ້ານກ່ອນ. ເອົາ ທຸກຄົນ ເອົາ ເຮົາຊິເລາະໝູ່ບ້ານໃຫ້ພີ່ນ້ອງໄດ້ຮັບຊົມເບິ່ງ. ທີ່ອັນນີ້ກໍຄືທິວທັດທຳມະຊາດຢູ່ທີ່ໝູ່ບ້ານທ່າແດງ ເຫັນບໍ່? ເຕັມໄປດ້ວຍພູອ້ອມຮອບນະ. ບັນຍາກາດຢູ່ທີ່ໝູ່ບ້ານເຂົາເຈົ້ານີ້ຍອມຮັບເລີຍວ່າຄັກຂະໜາດທຸກຄົນ. ທາງນັ້ນກໍຈະເປັນທາງທີ່ຄົນຊາວບ້ານເຂົາເຈົ້າໄປເຮັດໄຮ່ໄດ໋. ນີ້ ທາງນີ້ກໍຈະເປັນໄຮ່ຂອງຄົນຊາວບ້ານ ເຫັນ ຕ້ອງໄດ້ຂຶ້ນພູ ແລ້ວກໍເຮັດໄຮ່ ບາງຄົນກໍເຮັດສວນມັນຕົ້ນນຳ. ຖ້າວ່າບໍ່ມີເນື້ອທີ່ກໍຈະເຮັດແຕ່ໄຮ່. ເຫັນ ເບິ່ງ ອັນນີ້ກໍຈະເປັນອັນສວນຜັກຄົນຊາວບ້ານເຂົາເຈົ້າ. ໂອ້ ນີ້ຄົນຊາວບ້ານເຂົາເຈົ້າກໍກຳລັງຕາກແຄມໄດ໋. ບ້ານສວນ ສະບາຍດີ. ຕາກແຄມເນາະ ຕາກແຄມ. ໝູເກີນມາແລ້ວເນາະ ເຈິງໃນ ໂລເທົ່າໃດເຂົາຊື້ໂຕນີ້? ໂລມາແລ້ວເນາະ ເຈິງໃນ ຕະດັງ. ໂອ້ ຫາຖາມວ່າໂລເທົ່າໃດເຂົາຊື້ຕົວນີ້ ເພິ່ນວ່າບໍ່ຮູ້ທຸກຄົນ. ໂອ້ໂຫ ນີ້ ເອົາໆໆ ທຸກຄົນ ອັນນີ້ຄືວິຖີຊີວິດຄົນຊາວບ້ານ ເຈົ້າຕາກດອກແຄ. ນີ້ ທາງນັ້ນກຳລັງສີເຂົ້າ ຢູ່ນີ້ມີຈັກສີເຂົ້າທຸກຄົນ. ບາງຄົນກະຕ້ອງໄດ້ຕຳດ້ວຍມື ບາງຄົນກະມີຈັກກະສີເອົາ. ອ້າວ ນີ້ຄືວິຖີຊີວິດຄົນຊາວບ້ານ ຢູ່ເຂດພູດອຍ ບ້ານທ່າແດງ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ. ເປັນຄັ້ງແລກທີ່ບ່າວຄຸຍໄດ້ໄປ ຮູ້ສຶກວ່າມີຄວາມສຸກຫຼາຍທຸກຄົນ ໄດ້ເຫັນທິວທັດທຳມະຊາດ ແລະ ບັນຍາກາດທີ່ສວຍງາມ. ນີ້ ເຫັນເຮືອນຊານບ້ານຊ່ອງຂອງຄົນຊາວບ້ານເຂົາເຈົ້ານີ້ ປາ ນີ້ ໂອ້ໂຫ ເປັນທຳມະຊາດອີ່ຫຼີໄດ໋ທຸກຄົນ. ອ້າວ ຍ່າງເລາະໄປເລື້ອຍ ໝູ່ບ້ານເຂົາເຈົ້ານີ້ກວ້າງເຕີບທຸກຄົນ. ໄດ້ຖາມຄົນຊາວບ້ານເຂົາເຈົ້າວ່າ 30 ຫຼັງຄາເຮືອນ ຫຼືວ່າ 30 ປາຍຫຼັງຄາເຮືອນທຸກຄົນ. ອັນນີ້ຄືເຮືອນ ແລະ ຄອບຄົວໃນໝູ່ບ້ານເຂົາເຈົ້ານີ້ກໍຈະປະມານນີ້ທຸກຄົນ. ໂອ້ໂຫ ສະບາຍດີ ສະບາຍດີ ບ້ານສວນ ສະບາຍດີ. ໂລເທົ່າໃດເຂົາຊື້ຕົວນີ້? ໂລມາແລ້ວເນາະ ຈອງນີ້. ໂລມາແລ້ວ. ຮະ? 12,000 ຕາກແຫ້ງແລ້ວແມ່ນບໍ່? ຕາກແຫ້ງແລ້ວກະໂລ 12,000. ໂດຍ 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 14 ກໍມີ. ໂອ້ ຕາກແຫ້ງ 14 ຖ້າບໍ່ຕາກ 12. ໂອ້ ນີ້ ໂດຍ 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 ເມື່ອຕາກແຫ້ງແລ້ວກະໂລ 14,000 ທຸກຄົນ ເຂົາຊື້ໄດ໋. ອັນນີ້ກໍຄືດອກແຄມ ແຖວບ້ານເຮົາແລ້ວເຂົາບໍ່ເຮັດແບບນີ້ ເຂົາຕາກເລີຍຕົວນີ້. ໂອ້ ນີ້ໆ ທຸກຄົນ ໂລ 14,000 ຕາກແຫ້ງ. ອັນນີ້ເຂົາເຈົ້າກໍຈະໄປເຮັດພອຍ ໄມ້ພອຍໄດ້ນີ້ໄດ໋. ເອົາໆ ທຸກຄົນ ອັນນີ້ເຮັດສວນບໍ່ ຫຼືວ່າໄປເອົາຢູ່ປ່າຢູ່ດົງ? ປ່າ. ໂດຍ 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 ບໍ່ໄດ້ເຮັດສວນເນາະແຖວນີ້ເນາະ ສວນດອກແຄມນີ້ບໍ່ໄດ້ເຮັດເນາະ. ໂອ້ ບາງຄົນກໍເຮັດ ແຕ່ວ່ານ້ອຍ ນ້ອຍຄົນທີ່ຈະເຮັດເນາະ. ໂດຍ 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 ໂອ້ ໂດຍ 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 ສ່ວນຫຼາຍຄົນແຖວໝູ່ບ້ານເຮົານີ້ກໍຈະເຮັດໄຮ່ເປັນຫຼັກເນາະ. ເຮັດໄຮ່ ນາກໍບໍ່ໄດ້ເຮັດ. ບໍ່ໄດ້ເຮັດນາ. ໂອ້ ໂດຍ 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 ເອົາໆ ທຸກຄົນ ນີ້ຄືວິຖີຊີວິດຂອງຄົນຊາວບ້ານ ຫາລາຍໄດ້ຊ່ວງນີ້ເອົາດອກແຄມ. ເອົາ ຂອບໃຈເດີ ຂອບໃຈເດີ ຂອບໃຈຫຼາຍໆ. ນີ້ເບິ່ງວິຖີຊີວິດຄົນຊາວບ້ານເຂດພູດອຍ ນີ້ ບ້ານສວນ ອາການເທີຕາໄນ ສະບາຍດີ ຕະປຶກ ຊານຫຍັງນີ້? ຕະຈ້ອຍບໍ່? ຕະຈ້ອຍ ຕະຍາຈ້ອຍ ຊານຫຍັງ? ຊານກະພາບໍ່? ໂດຍ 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 ເອົາ ທຸກຄົນ ບໍ່ຄ່ອຍຮູ້ພາສາເຂົາເຈົ້າ. ເອົາ ຂອບໃຈເດີ ຂອບໃຈເດີ. ເພິ່ນໜ້າຈະກຳລັງສານກະເຈາະກະພາອີ່ຫຍັງປະມານນີ້ທຸກຄົນ ແຕ່ວ່າເວົ້າຄຸຍບໍ່ຄ່ອຍເຂົ້າໃຈປານໃດພາສາເຂົາເຈົ້າ. ເອົາ ໂທ້ ນີ້ເບິ່ງບັນຍາກາດມື້ນີ້ຄັກຂະໜາດທຸກຄົນເອີຍ. ນີ້ ທາງນີ້ລະຈະເປັນງົວຄວາຍຄົນຊາວບ້ານເຂົາເຈົ້າລ້ຽງ ຄັກເດ້ທຸກຄົນ ບັນຍາກາດນີ້ ໂທ້ ງົວຄວາຍເຂົາເຈົ້າຫຼາຍນະ. ນີ້ກໍຄືສວນນ້ອຍໆ ຈະເປັນສວນຢາສູບນະທຸກຄົນ. ຄົນຊາວບ້ານເຂົາເຈົ້າຫາລາຍໄດ້ແບບນີ້. ຢາສູບນີ້ເຂົາເຈົ້າຊື້ແພງຄືກັນໄດ໋. ນີ້ ເຫັນບໍ່? ໂອ້ໂຫ ເອົາ ນີ້ ອັນນີ້ກໍຄືວິຖີຊີວິດຄົນນາຍຮ້ອຍ. ປາໂທ້ ຄວາຍເພິ່ນຫຼາຍອີ່ຫຼີ ບໍ່ຮູ້ວ່າຈັກຜູ້ໃດເປັນເຈົ້າຂອງນະ. ໂອ້ໂຫ ນີ້ ທຸກຄົນ ເອົາ ລະຊົມບັນຍາກາດໝູ່ບ້ານເຂົາເຈົ້າກ່ອນ ໄປພຸ້ນທຸກຄົນ ຍັງມີອີກສອງສາມຫຼັງຄາເຮືອນ. ຄົນຊາວບ້ານເຂົາເຈົ້າໄປເຮັດໄຮ່ທາງນີ້ແຫຼະ ໄປທາງນີ້ທຸກຄົນ. ບາງຄົນເຂົາມີລົດອີແຕນອີຕອກ ເຂົາກໍຈະຂີ່ລົດອີແຕນ ແຕ່ບາງຄົນບໍ່ມີ ກໍຈະຂີ່ລົດຈັກ ບໍ່ມີລົດຈັກກໍຍ່າງໄປທຸກຄົນ. ນີ້ ຄົນຊາວບ້ານເຂົາເຈົ້າກໍຈະໄປທາງນີ້ແຫຼະ ເຮັດໄຮ່ເຮັດສວນ ຫຼືວ່າໄປເອົາດອກແຄມ ເພາະວ່າຊ່ວງນີ້ກໍຈະເປັນຊ່ວງທີ່ຄົນຊາວບ້ານເຂົາເຈົ້າຫາດອກແຄມ. ບ້ານສວນ ສະບາຍດີ. ເຮັດຫຍັງນີ້? ເຮັດກິນບໍ່? ໂອ້ໂຫ ຫອຍ ຫອຍ ຫອຍ. ໂອ້ ໂດຍ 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 ໂດຍ. ນີ້ ក្លោ ក្លោ ຮະ ແຕ່ລະອຽດ ក្លោ ນີ້ មួយ ដក នេះ ដក ត្រើយ ນີ້ ដក ត្រើຍ ដក ត្រើຍ. ໂອ້ ໂອເຄທຸກຄົນ ອັນນີ້ກໍຄືຫອຍ ຄົນຊາວບ້ານເຂົາເຈົ້າໄປເອົາຢູ່ນ້ຳຫ້ວຍ. ອາຫານມື້ນີ້ກໍໄດ້ຫອຍເນາະ ຫອຍກັບປູ. ປຸງ. ປຸງ. ໂອ້ ທຸກຄົນ ໂອ້ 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 ແຊບ ແຊບ ແຊບ. ເອົາ ເອົາ ທຸກຄົນ ກິນເຂົ້າຊະກ່ອນລະ. ໂດຍ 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 ຂອບໃຈ ຂອບໃຈ ຂອບໃຈຫຼາຍໆ. ເອົາ ເອົາ ອັນນີ້ກໍຄືຄົກເຂົ້າແບບດັ້ງເດີມທຸກຄົນ. ນີ້ ຄົນຊາວບ້ານເຂົາເຈົ້າກໍຍັງຕຳເຂົ້າຢູ່ໃດ໋ ນີ້ ເຫັນບໍ່? ໂອ້ໂຫ ນີ້ ເມື່ອຕື່ນຂຶ້ນມາເຂົາເຈົ້າກໍຈະຕຳເຂົ້າແຕ່ເຊົ້າ ແຕ່ເຊົ້າ. ເມື່ອຕຳເຂົ້າແລ້ວກໍໄປໄຮ່ໄປສວນ. ທຸກຄົນ ນີ້ ອີ່ພໍ່ເພິ່ນກຳລັງເຮັດກິນດຽວນີ້ໄດ໋. ເພິ່ນໄດ້ອາຫານແຊບໄດ໋ມື້ນີ້ໄດ໋. ອັນນີ້ແຄມນີ້ໂລເທົ່າໃດເຂົາຊື້ພໍ່? ໂອ້ຍ ໂລ 10,000 ຫຼານ. ໂລ 10,000 ບໍ່? ໂດຍ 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 ໂດຍ. ນີ້ໂລ 10,000 ທຸກຄົນ. ເມື່ອຕາກແຫ້ງແລ້ວກໍໄດ້ໂລ 10,000. ເອົາ ຂອບໃຈເດີພໍ່ເດີ. ຂອບໃຈຫຼາຍໆ. ວິຖີຊີວິດຄົນຊາວບ້ານຫາລາຍໄດ້ໃນຊ່ວງນີ້ກໍເອົາດອກແຄມ. ໂລມາແລ້ວເນາະເຈິງນີ້. ໂລ 11. 11,000. ໂອ້ ໂລ 11,000 ທຸກຄົນນີ້. ໂອ້ໂຫ. ເຮັດຕັ້ງຊວນ. ບືນຂາຍເຈີ ເຊະໂລເຈີບືນຂາຍ. ນະ ຫຳບືນ ຫຳກໍບືນຊວນຕະລະນັ້ນລະ ເຮັດຕັ້ງຊວນແມັກຕັ້ງ ບືນບໍ່ 200 ໂລເຈີບືນຂາຍ ຕະບືນ ຕະບືນເຕາະ. ໂອ້ ໂອ້ ເຮົາຖາມວ່າໄດ້ບໍ່ 200 ໂລແລ້ວໄດ້ຂາຍ ແຕ່ວ່າຍັງບໍ່ຮອດທຸກຄົນ. ເຂົາເຈົ້າມີບໍ່ຫຼາຍ ບໍ່ຄືທາງເຂດສະໝວຍໃດ໋. ເຂດສະໝວຍນີ້ເຂົາເຮັດຫຼາຍທຸກຄົນ ແຕ່ວ່າເຂດນີ້ບໍ່ຫຼາຍປານໃດ. ເອົາ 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 ທຸກຄົນ. ນີ້ ໂອ້ໂຫ ບໍ່ມີສວນ ເຂົາເຈົ້າບໍ່ມີສວນ ແຕ່ເຂດນັ້ນເຂົາຈະເຮັດສວນໄດ໋. ເຂດນີ້ແຫຼະບໍ່ມີສວນ. ເອົາ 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 ທຸກຄົນ ນີ້ ໂອ້ ມາແຕ່ຕັກນ້ຳ ຈູແຕ່ອໍເດີ. ໂອ້ ທຸກຄົນເອີຍ ອັນນີ້ຄົນຊາວບ້ານເຂົາເຈົ້າຈະໄປເອົານ້ຳຫ້ວຍຢູ່ນີ້. ເດີຕຸ້ມບໍ່? ເດີຕຸ້ມ. ງວຍເດີຕຸ້ມ. ຄົນຊາວບ້ານເຂົາເຈົ້າກິນນ້ຳຫ້ວຍ ໄປເອົານ້ຳຫ້ວຍ. ແຕ່ນີ້ເນາະ ອັນນີ້ກໍຄືເສັ້ນທາງໄປໄຮ່ ຫຼືວ່າໄປອາບນ້ຳ ຈະເປັນນ້ຳຫ້ວຍເດີນໂຕເນາະ ເດີຕະຣອຍ. ໂອ້ ນ້ຳຕະຣອຍທຸກຄົນ ນ້ຳຫ້ວຍຕະຣອຍ. ອາການເຈົ້າເນຍ ເດາະນີ້ ອາເຕີຍ ອາເຕີຍ ອາເຕີຍ. ໂອ້ ພາສາເຂົາເຈົ້າລະເອີ້ນອາເຕີຍ ຕົວນີ້ໄດ໋ທຸກຄົນ. ດອກແຄນີ້ເຂົາຈະເອີ້ນອາເຕີຍ. ໂອ້ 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 ເອົາ ເອົາ ທຸກຄົນ ຕ້ອງໄດ້ຮຽນຮູ້ພາສາເຂົາເຈົ້າໃຫ້ຫຼາຍໆ. ໂດຍ ໂດຍ ຂອບໃຈເດີ. ນີ້ແຫຼະ ອັນນີ້ກໍຄືນ້ຳທີ່ເຂົາເຈົ້າກິນ ຫຼືວ່າເຂົາເຈົ້າອາບ ແລະ ເຂົາເຈົ້າໃຊ້ໄດ້ທຸກຄົນ. ນີ້ເຫັນບໍ່ ເສັ້ນທາງ ນ້ຳຫຍັງນີ້? ອັນນີ້ບ່າວໂນດກໍບໍ່ຮູ້ຄືກັນ ຈັກ ນ້ຳຕຣອຍ ວ່ານ້ຳຕຣອຍ ໄດ້ຍິນເຂົາເອີ້ນ ນ້ຳຕຣອຍບໍ່? ນ້ຳຕຣອຍ. ບໍ່ຮູ້ຄືກັນ. ເບິ່ງຄົນ ມາເທື່ອທຳອິດເດ້ນີ້ ນ້ຳນີ້ ບໍ່ ເຄີຍຫາກັນມາຖ່າຍ ບ່າວຄຸຍຫາກັນມາຄັ້ງແລກເລີຍໄດ໋. ເອົາທຸກຄົນ ນີ້ ໂອ້ ຈະເປັນນ້ຳທຳມະຊາດ ຄົນຊາວບ້ານເຂົາເຈົ້າກິນ ຫຼືວ່າອາບໃສ່ນ້ຳຕົວນີ້ແຫຼະ. ຫາກິນຫາຢູ່ຕາມນ້ຳຕຣອຍ ນ້ຳຫ້ວຍຕຣອຍ. ທຸກຄົນ ອັນນີ້ຄືແມ່ນ້ຳເຂົາເຈົ້າຫາກິນຫາຢູ່ຫາປາ ຈະເປັນນ້ຳຕົວນີ້ແຫຼະທຸກຄົນ. ນີ້ ແຕ່ວ່ານ້ຳນີ້ຍອມຮັບເລີຍວ່າໃສອີ່ຫຼີໄດ໋ທຸກຄົນ ເປັນນ້ຳທຳມະຊາດເນາະ. ເອົາ ທຸກຄົນ ອັນນີ້ຄືໝູ່ບ້ານທ່າແດງ ໝູ່ບ້ານທ່າແດງ 2 ນະ. ນີ້ເຮືອນຊານບ້ານຊ່ອງເຂົາເຈົ້ານີ້ກໍຈະຄ້າຍໆກັບຊົງເຮືອນຊົນເຜົ່າປາໂກະໄດ໋ທຸກຄົນ. ນີ້ ແຕ່ວ່າບັນຍາກາດໃນນີ້ກໍຈະມືດໆແດ່ຈັກໜ້ອຍ ເພາະວ່າຄ່ຳແລ້ວນະທຸກຄົນ. ເວລາກໍຈະປະມານ 5 ໂມງແລ້ວ 5 ໂມງ. ນີ້ ມີແຕ່ເຮືອນຊານລ້ານແປ້ນໄດ໋ຢູ່ນີ້ທຸກຄົນເອີຍ. ບັນຊວນ ບັນຊວນ. ຢູ່ດີມີແຮງ. ໂດຍ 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 ໂດຍ. ມາແຕ່ໃສນີ້? ມາແຕ່ຫຼິ້ນນະ ແອ່ນບ້ານນີ້ແຫຼະ. ໂອ້ ມາແຕ່ຫຼິ້ນແຖວນີ້ເນາະ. ເລາະໝູ່ບ້ານຄືກັນໄດ໋. ໂດຍ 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 ໂດຍ. ລົມແປລົດນີ້. ໂອ້ ເຮັດວຽກບໍ່ໄດ້. ເຮັດວຽກບໍ່ໄດ້ ເປັນຫຍັງ? ລົມບໍ່? ລົມ. ລົມແລ້ວເປັນເປຍເລີຍ. ໂອ້ ທຸກຄົນ ມືຍ່າເພິ່ນເຮັດວຽກບໍ່ໄດ້ແລ້ວ ເພິ່ນລົມ. ເຮັດໄດ້. ເອົາພື້ນເອົາໂລກະ. ໂດຍ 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 ຄັ້ງນີ້ຍັງເຮັດໄດ້ເນາະ ຄັ້ງນັ້ນເນາະ. ຄັ້ງນີ້ເຮັດບໍ່ໄດ້ແລ້ວ. ເຮັດບໍ່ໄດ້. ໂອ້ ໂດຍ ໂດຍ. ເຮັດມັນເຈັບມັນລອຍຫັ້ນ. ມັນເປັນລອຍແລ້ວເນາະ. ຈະເປັນລອຍແລ້ວ. ໂອ້ ສາເຫດຫຍັງ ລົມບໍ່? ລົມ. ໂອ້ ລົມໄປສອນ. ໂດຍ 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 ໂດຍ. ໄປຖືຫີນຫານກໍບໍ່ໄດ້. ໂອ້ ມີແຕ່ດິນໃນນີ້ແຫຼະ. ໂດຍ ໂດຍ ເອົາ ສູ້ໆ ສູ້ໆເດີ. ສູ້ໆ ເອົາ ຂອບໃຈ ຂອບໃຈ ໂຊກດີ. ຂອບໃຈ. ໂດຍ ນີ້ຄືໝູ່ບ້ານເຂົາເຈົ້າ ບ້ານທ່າແດງ 2 ເຫັນບໍ່? ທາງນັ້ນຈະເປັນພູຜາປ່າໄມ້ ໂອ້ ສວຍອີ່ຫຼີ ງາມເລີຍທຸກຄົນ. ມາຄຸຍຫາກໍມາຄັ້ງແລກກໍຮູ້ສຶກວ່າ ໂອ້ໂຫ ທຳມະຊາດນີ້ຍອມຮັບເລີຍ. ນີ້ ໄປ ເຮົາຍ່າງເລາະໄປເລື້ອຍໆ ທຸກຄົນ. ນີ້ ເຫັນບໍ່? ເປັນຊົນນະບົດທີ່ສວຍງົດງາມຂອງພີ່ນ້ອງຊົນເຜົ່າຕຣີເນາະ. ໂອ້ ໝູ່ບ້ານທີ່ອຸດົມສົມບູນກັບທຳມະຊາດນະ ທຸກຄົນ. ນີ້ ເຮືອນຊານບ້ານຊ່ອງເຂົາເຈົ້າກໍຈະຢູ່ຕາມຮູບພູເຂົາເນາະ. ໂອເຄທຸກຄົນ ອັນນີ້ຄືບັນຍາກາດຢູ່ທີ່ໝູ່ບ້ານທ່າແດງໄດ໋. ໝູ່ບ້ານທ່າແດງນີ້ຈະເປັນຊົນເຜົ່າຕຣີໄດ໋ທຸກຄົນ. ແລ້ວກະບ່າວຄຸຍກະໄດ້ຖ່າຍທອດວິຖີຊີວິດເຂົາເຈົ້າ ກະຕາມທີ່ພີ່ນ້ອງໄດ້ເຫັນ ເຮືອນຊານບ້ານຊ່ອງເຂົາເຈົ້ານີ້ກະຈະຄ້າຍໆກັບຊົງເຮືອນຂອງຊົນເຜົ່າປາໂກະໄດ໋ທຸກຄົນ. ເອົາ ຈັ່ງໃດກໍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຕິດຕາມ ແລະ ຮັບຊົມໃຫ້ກຳລັງໃຈຄລິບວິດີໂອຂອງບ່າວຄຸຍມາຕະຫຼອດເນາະ. ບ່າວຄຸຍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອເປັນກຳລັງໃຈບ່າວຄຸຍເຮັດຄລິບຕໍ່ໄປທຸກຄົນ. ເອົາ ຄລິບນີ້ກໍຂໍຈົບໄປພຽງເທົ່ານີ້. ບາຍບາຍ ເຈີກັນຄລິບຕໍ່ໄປທຸກຄົນ.